ສະບາຍດີນັກຮຽນຊັ້ນ ປ.4 ທຸກໆຄົນເນາະ. ມື້ນີ້ມາພົບກັບອາຈານປິນເຊັ່ນເກົ່າເຊັ່ນເຄີຍເດີ້, ຊຶ່ງວ່າອາຈານປິນເປັນຜູ້ດຳເນີນການຮຽນການສອນເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາຈະມາຮຽນວິຊາໂລກອ້ອມຕົວຄືເກົ່າເດີ້. ມື້ນີ້ເຮົາຈະມາຮຽນບົດທີ 22 ເນາະ. ຫົວບົດມີຢູ່ວ່າ ເຈົ້າຟ້າງຸ່ມທ້ອນໂຮມແຜ່ນດິນລາວເນາະ ພວກຫຼານເນາະ. ບົດຮຽນນັ້ນຊຶ່ງວ່າຈະເປັນແນວໃດ ເຮົາໄປຮຽນພ້ອມໆກັນເລີຍເນາະ. ຂໍ້ທີ 1 ປະຫວັດຫຍໍ້ຂອງເຈົ້າຟ້າງຸ່ມເນາະ. ເຮົາມາຮຽນໄປພ້ອມໆກັນເລີຍເນາະ ກ່ຽວກັບປະຫວັດຫຍໍ້ຂອງເຈົ້າຟ້າງຸ່ມເດີ້. ເຈົ້າຟ້າງຸ່ມປະສູດ ຫຼືວ່າເກີດໃນປີ ຄ.ສ. 1316 ທີ່ນະຄອນຊຽງດົງຊຽງທອງ ແຂວງຫຼວງພະບາງ ປັດຈຸບັນນີ້ເນາະ, ເປັນລາຊະໂອລົດ ຫຼືວ່າລູກຊາຍຂອງເຈົ້າຟ້າງ້ຽວ. ເຈົ້າຟ້າງຸ່ມກຳເນີດຂຶ້ນໃນໄລຍະທີ່ເຫດການຢູ່ເມືອງຊົວ ນະຄອນຊຽງດົງຊຽງທອງ ກຳລັງສັບສົນປັ່ນປ່ວນ ເນື່ອງຈາກຄວາມຂັດແຍ່ງຢ່າງຮຸນແຮງລະຫວ່າງກຸ່ມສັກດິນາ ເພື່ອຊິງອຳນາດເຊິ່ງກັນແລະກັນ. ດັ່ງນັ້ນ, ເຈົ້າຟ້າງຸ່ມພ້ອມດ້ວຍພີ່ນ້ອງໄພ່ພົນຈຳນວນໜຶ່ງໄດ້ພາກັນໜີລົງໄປພາກໃຕ້ ເພື່ອກະກຽມກຳລັງ, ເມື່ອມີໂອກາດກໍຈະຫາຊ່ອງທາງທ້ອນໂຮມເມືອງລາວບູຮານ ທີ່ຍັງກະແຈກກະຈາຍໃຫ້ເປັນເອກະພາບເນາະ, ໃຫ້ມີອຳນາດລວມສູນຄືກັນກັບອານາຈັກຕ່າງໆອ້ອມຂ້າງຂອງພວກເຮົາເນາະ. ບັດນີ້ເຮົາມາເບິ່ງຮູບພາບຂອງເຈົ້າຟ້າງຸ່ມເນາະພວກຫຼານເນາະ. ຄືເຮົາຮຽນມາຂ້າງເທິງແລ້ວພວກຫຼານ, ເຈົ້າຟ້າງຸ່ມເນາະ ເປັນເຈົ້າທີ່ວ່າມີຄວາມກ້າຫານເນາະ, ມີຄວາມສະຫຼຽວສະຫຼາດເນາະພວກຫຼານເນາະ, ທີ່ວ່າສາມາດເນາະ ທ້ອນໂຮມເອົາອານາຈັກລາວລ້ານຊ້າງແຕ່ເກົ່າແຕ່ເດີມມາເນາະ ເພື່ອໃຫ້ມາເປັນປະເທດລາວຈົນຮອດປັດຈຸບັນນີ້ເນາະພວກຫຼານເນາະ. ເຫຼືອພຽງແຕ່ຮູບປັ້ນໄວ້ໃຫ້ລຸ້ນເຮົາ ຫຼືວ່າລຸ້ນລູກລຸ້ນຫຼານໄດ້ເບິ່ງເທົ່ານັ້ນເນາະພວກຫຼານເນາະ, ເພື່ອໃຫ້ພວກເຮົາຈາລຶກເນາະ ຄວາມກ້າຫານຂອງເພິ່ນ ແລ້ວກະກາບໄຫວ້ເນາະ, ເຫຼືອພຽງຮູບປັ້ນໃຫ້ເຮົາໄວ້ເບິ່ງໄວ້ແຍງໄວ້ກາບໄວ້ໄຫວ້ເນາະ ບູຊາເນາະພວກຫຼານເນາະ. ອັນນີ້ແມ່ນຮູບປັ້ນຂອງເຈົ້າຟ້າງຸ່ມເດີ້. ຂໍ້ທີ 2 ເຈົ້າຟ້າງຸ່ມທ້ອນໂຮມແຜ່ນດິນລາວເນາະພວກຫຼານເນາະ. ບົດຮຽນນັ້ນຊຶ່ງວ່າຈະເປັນແນວໃດ ເຮົາໄປຮຽນໄປພ້ອມກັນເລີຍເນາະ. ເມື່ອເຈົ້າຟ້າງຸ່ມສຳເລັດການສຶກສາຮ່ຳຮຽນໃນດ້ານຕ່າງໆແລ້ວ, ພະອົງກໍເລີ່ມເຄື່ອນໄຫວເພື່ອທ້ອນໂຮມແຜ່ນດິນລາວໃຫ້ເປັນເອກະລາດເອກະພາບໃນໄລຍະຕໍ່ມາເນາະ. ພະອົງພ້ອມດ້ວຍເຈົ້າຟ້າງ້ຽວຜູ້ເປັນພໍ່ກໍໄດ້ກະກຽມກຳລັງແລ້ວຂຶ້ນມາຕີເອົາບັນດາເມືອງເຊັ່ນ ເຂດຈຳປາສັກ, ເມືອງສີໂຄດຕະບອງ, ເມືອງວຽງຈັນ ແລະ ເມືອງພວນອື່ນໆເນາະພວກຫຼານເນາະ. ໃນແຕ່ລະບັ້ນຮົບນັ້ນ ເຈົ້າຟ້າງຸ່ມໄດ້ທ້ອນໂຮມກຳລັງນັບມື້ນັບຫຼາຍ ແລະ ແຂງແຮງຂຶ້ນເລື້ອຍໆເດີ້. ໃນປີ ຄ.ສ. 1353 ເຈົ້າຟ້າງຸ່ມໄດ້ຂຶ້ນປົກຄອງອານາຈັກລາວລ້ານຊ້າງ ແລະ ໄດ້ເລີ່ມສ້າງບູລະນະອານາຈັກລາວລ້ານຊ້າງໃຫ້ຈະເລີນເຂັ້ມແຂງເນາະ. ຈາກນັ້ນພະອົງກໍໄດ້ຕີເອົາເມືອງລາວບູຮານທີ່ຍັງເຫຼືອໃຫ້ມາຂຶ້ນກັບຕົນເດີ້. ຕໍ່ມາຊື່ສຽງຂອງເຈົ້າຟ້າງຸ່ມໄດ້ດັງກ້ອງໄປໄກ ເຮັດໃຫ້ບັນດາເມືອງນ້ອຍເມືອງໃຫຍ່ມາຂຶ້ນກັບເຈົ້າຟ້າງຸ່ມເນາະພວກຫຼານເນາະ. ມາຮອດນີ້ບັນດາເມືອງລາວບູຮານໄດ້ທ້ອນໂຮມເປັນອານາຈັກລາວລ້ານຊ້າງ ທີ່ມີເອກະລາດເອກະພາບ, ມີອຳນາດທັງໝົດຂຶ້ນກັບສູນກາງ ໂດຍມີເມືອງຊົວເປັນເມືອງ ຫຼືວ່າເປັນນະຄອນຫຼວງເນາະພວກຫຼານເນາະ. ເພື່ອໃຫ້ບ້ານເມືອງມີຄວາມສະຫງົບຮຽບຮ້ອຍ, ເຈົ້າຟ້າງຸ່ມໄດ້ອອກກົດໝາຍຕ່າງໆ ແລະ ໄດ້ນຳເອົາສາສະໜາພຸດນິກາຍຫິນະຍານຈາກຂະເໝນເຂົ້າມາເຜີຍແຜ່ໃນອານາຈັກລາວລ້ານຊ້າງ. ເຈົ້າຊີວິດຂະເໝນເນາະ ກໍໄດ້ສົ່ງຄະນະສົງຈຳນວນໜຶ່ງມາເຜີຍແຜ່ສິດສອນທຳມະໃຫ້ຊາວລາວ ແລະ ໄດ້ມອບພະບາງໃຫ້ແກ່ລາວ. ແຕ່ນັ້ນມາພະບາງກໍເປັນພະພຸດທະຮູບອົງສັກສິດຄູ່ບ້ານຄູ່ເມືອງຂອງເມືອງລາວເນາະ ຈົນເທົ່າທຸກວັນນີ້ເດີ້ພວກຫຼານເດີ້. ບັດນີ້ເຮົາມາເບິ່ງແຜນທີ່ອານາຈັກລາວລ້ານຊ້າງສະໄໝເຈົ້າຟ້າງຸ່ມປົກຄອງເນາະພວກຫຼານເນາະ. ຈະສັງເກດເຫັນວ່າອານາຈັກລາວລ້ານຊ້າງຈະປະມານນີ້ເນາະພວກຫຼານເນາະ, ແຜນທີ່ຂອງປະເທດລາວ ຫຼືວ່າແຜນທີ່ອານາຈັກລາວລ້ານຊ້າງເນາະພວກຫຼານເດີ້. ຄຳຖາມມີຢູ່ສາມຂໍ້ເນາະພວກຫຼານເນາະ. ຂໍ້ທີ 1 ເຈົ້າຟ້າງຸ່ມກຳເນີດໃນປີໃດເນາະ ແລ້ວກະກຳເນີດຢູ່ໃສເນາະ. ຂໍ້ທີ 2 ຍ້ອນຫຍັງເຈົ້າຟ້າງຸ່ມຈຶ່ງໜີລົງໄປທາງພາກໃຕ້ເນາະພວກຫຼານເນາະ. ຂໍ້ທີ 3 ເຈົ້າຟ້າງຸ່ມໄດ້ນຳເອົາສາສະໜາຫຍັງເຂົ້າມາລາວເນາະພວກຫຼານເນາະ. ໃຫ້ພວກຫຼານແຕ່ລະຄົນໄປອ່ານບົດຮຽນຄືນເດີ້ພວກຫຼານເດີ້ ແລ້ວຕອບຄຳຖາມສາມຂໍ້ນີ້ໃຫ້ຖືກຕ້ອງເນາະ. ມາຮອດນີ້ ການຮຽນການສອນຂອງເຮົາກໍຈົບພຽງເທົ່ານີ້ເນາະພວກຫຼານເນາະ. ຂໍຂອບໃຈນັກຮຽນທຸກຄົນທີ່ຕັ້ງໃຈຮຽນເດີ້.